າໄປໄດ້ໄໝ ຊິມານັ່ງນີ້ເດີ. ກິນເຂົ້າເຖິງແລ້ວບໍ່ມາຈັກເທື່ອເລີຍ ຊິໄປເດ້ຫວາ. ເພື່ອມາຮອດ ຊິປະບໍ່ນ້ອງລອຍ? ຈະໄປຫາໄລ່ຈັບເປັດກັນຢູ່ບໍ່ຫວາ? ລູກງອມແງມແບບບໍ່ໄດ້ຫ່ວງເລີຍ ບໍ່ໄດ້ມີໃຜສົ່ງຂ່າວມາເລີຍບໍ່? ບໍ່ມີໃຜ ຈັກເປັນຈັກຕາຍ. ເປັນແນວໃດເນາະ ມາເຈົ້າວ່າເມົາແລ້ວຕົກນ້ຳຫ້ວຍ ຈັກນ້ຳໝາກມື້ວານນີ້. ເອີ ໃຫ້ມັນຕົກ. ເອົ້າ ເວົ້າບໍ່ໄດ້ເດ້ ນ້ຳໝາກເນາະ ລາວຍ່າງມາໂລດ ລາວເມົາແລ້ວຕົກນ້ຳຫ້ວຍໂລດໂຍ. ໃຫ້ມັນຕົກຊະ ໃຫ້ມັນຕົກ ໃຫ້ມັນຕົກ ບໍ່ໄດ້ເປັນຫ່ວງໄປສັງເລີຍ. ໂອ້ ບໍ່ເປັນຫ່ວງຫຍັງເລີຍ. ບໍ່. ເອົາແລ້ວ. ຄົນກັບໝາກໍນອນນຳກັນ. ໝາກໍຕຸ້ມຜ້າຫົ່ມໃຫ້ອີກ. ບໍ່ແລ້ວ ບໍ່ໄດ້ຕຸ້ມຜ້າຫົ່ມ. ດຽວວ່າຕຸ້ມຜ້າຫົ່ມໃຫ້ໝາອີກ. ມັນໂພດໂພເລີຍເດ້ນ້ອງລອຍ. ຖ້າຜົວບໍ່ມາຕອນແລງນີ້ເຮັດແນວໃດນ້ອງລອຍ? ຊິໄປນຳບໍ່ບັດນີ້? ບໍ່ໄດ້ໄປ. ຕະໂກ ຕະໂກ ຕະໂກນະ. ຕະໂກຕະເກ ເອົາ ສູ້ໆ ເປັນກຳລັງໃຈໃຫ້ເດີນ້ອງເອີຍເດີ. ມື້ນີ້ຜົວເຈົ້ານະຊິມາ ຄັນບໍ່ມາແລ້ວປາໂລດເດີ. ຄົນໃຫຍ່ແລ້ວ ເຫັນບໍ່? ຄັນບໍ່ມາມື້ນີ້ແລ້ວປາໂລດເດີ ຜົວເຈົ້າເດີ. ກ້າບໍ່? ປະໄດ້ຢູ່ບໍ່? ປະກໍໄດ້. ກ້າຢູ່ບໍ່? ໄປແຕ່ມື້ວານນີ້ ມັນຍັງບໍ່ມາຢູ່. ກ້າບໍ່? ວ່າໄດ້ຊະ. ກ້າ ຢ້ານໄປ ປາລົງພີແລ້ວ ມັນກິນເຫຼົ້າ ມັນເມົາ. ນັ້ນ ເວົ້າໄປແລ້ວບາດ ເວົ້າໄປເລີຍ ເວົ້າໄປເລີຍ. ຂ້ອຍເຄີຍເຫັນໄດ໋ ມັນເມົາ. ສະບາຍດີເດີ. ເຫັນອີກ ເອົາໃຜມາອີກລະ? ມາວຽງ. ໂດຍ ສະບາຍດີພີ່ນ້ອງ. ສະບາຍດີ ສະບາຍດີເດີ FC. ໂດຍ ສະບາຍດີ. ສະແດງວ່າຍັງ ອ້າຍບຸນເກິ່ງຍັງບໍ່ມາແຕ່ວານນີ້. ແຕ່ວານນີ້ຄືບໍ່ເຫັນ ຂ້ອຍນອນແຕ່ຄືນ. ຊິຄົບມັນນັ້ນລະໄດ໋ນີ້ ຄົບມື້ລະໄດ໋ນີ້. ໂອ້ຍ ຊິຄົບສອງມື້ລະໄດ໋ເນາະ. ເນາະ ໄປສອງມື້ ສອງມື້. ແມ່ນຄວາມວ່າລາວບອກແລ້ວ ຄັນບໍ່ມາມື້ນີ້ໄປປະໂລດວ່າ. ເຫັນດີ ປະບໍ່? ເຫັນດີນຳບໍ່? ໂຢ ເປັນຈັ່ງໃດຊະ? ເອີ ໄປ ເຂົ້າໄປໄດ້ໄໝ ຊິມານັ່ງນີ້ເດີ. ກິນເຂົ້າເຖິງແລ້ວບໍ່ມາຈັກເທື່ອເລີຍ ຊິໄປເດ້ຫວາ. ເພື່ອມາຮອດ ຊິປະບໍ່ນ້ອງລອຍ? ຈະໄປຫາໄລ່ຈັບເປັດກັນຢູ່ບໍ່ຫວາ? ລູກງອມແງມແບບບໍ່ໄດ້ຫ່ວງເລີຍ ບໍ່ໄດ້ມີໃຜສົ່ງຂ່າວມາເລີຍບໍ່? ບໍ່ມີໃຜ. ຈັກເປັນຈັກຕາຍ. ເປັນແນວໃດເນາະ ມາເຈົ້າວ່າເມົາແລ້ວຕົກນ້ຳຫ້ວຍ ຈັກນ້ຳໝາກມື້ວານນີ້. ເອີ ໃຫ້ມັນຕົກ. ເອົ້າ ເວົ້າບໍ່ໄດ້ເດ້ ນ້ຳໝາກເນາະ ລາວຍ່າງມາໂລດ ລາວເມົາແລ້ວຕົກນ້ຳຫ້ວຍໂລດໂຍ. ໃຫ້ມັນຕົກຊະ ໃຫ້ມັນຕົກ ໃຫ້ມັນຕົກ ບໍ່ໄດ້ເປັນຫ່ວງໄປສັງເລີຍ. ໂອ້ ບໍ່ເປັນຫ່ວງຫຍັງເລີຍ. ບໍ່. ເອົາແລ້ວບາດນີ້ ນ້ອງລອຍຢາກຮ້າຍແລ້ວບາດນີ້. ຂ້ອຍຢາກຮ້າຍ. ບຸນເພັງ ເຈົ້າຊິຢູ່ນຳໃຜ ຄຳວ່າພໍ່ເຈົ້າເມືອນອນຢູ່ພຸ້ນ ແມ່ເຈົ້ານອນຢູ່ພີ້ ເຈົ້າຊິຢູ່ນຳໃຜ? ນອນກັບແມ່ບໍ່? ຍັງຄືມັດຂ້າງດຽວ. ໃຊ່ ເອົາໄວ້ວັນເພັງໄປເອົາຢາງໄທນີ້ ໄປເອົາໄປ ລົງໄປ ຄືຢາງ ບໍ່ມີນະ ຈະເສື້ອເຂົາໂລດ. ມີ ຂ້ອຍເອົາໄວ້ຢູ່ຫັ້ນ. ຈະໄດ້ໄປໃສ? ຢູ່ໂຕຍຫັ້ນ. ໃສ່ໂຕຍ. ມາມື້ນີ້ກໍຍັງບໍ່ພໍ້ຜົວເພິ່ນ. ບໍ່ທັນເຫ່ຍແລ້ວ ເຫ່ຍເລີຍເນາະ. ຕົກນ້ຳເນາະ ຕົກນ້ຳ. ຕົກນ້ຳນີ້ຈະຊິໄດ້ລາງວັນ ຊິເຮັດໄດ້ລະ ຈະຊິບໍ່ໄດ້ໃຫ້ ໃຜຊິໃຫ້ ໝັ້ນໃຈນະ ໝັ້ນໃຈ ໂອເຄເລີຍ ໂອເຄເລີຍ. ວ່າ ຄຳຄອຍວ່າ ຢ່າເວົ້ານະ. ນ້ອງດອຍອົກຫັກແລ້ວບາດ ຫັກແລ້ວ ຖ້າເກີດນີ້ຈະ ອົກຫັກຕິ. ສະບາຍດີ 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 ຍັງ ຍັງ. ເຈົ້າເສຍໃຈຢູ່ບໍ່ ຜົວເຮັດແບບນີ້? ເສຍໃຈແຕ່ຄືນນີ້ ເສຍໃຈແຕ່ຄືນນີ້. ບາດນີ້ ແລ້ວບາດນີ້ພີ່ນ້ອງເອີຍ FC ວ່າແນວໃດບາດນີ້ ມີຄວາມຄິດເຫັນຕ່າງແນວໃດບາດນີ້ເນາະ? ໄປສອບຖາມເບິ່ງ. ວ່າແທ້ ສະບາຍດີ ສະບາຍດີເດີ. ເສຍໃຈແຕ່ຄືນນີ້ ເສຍໃຈແຕ່ຄືນນີ້ຕິ. ໂດຍ. ເຈົ້າບໍ່ໄດ້ໂທມາຖາມບໍ່ ເອື້ອຍເຈົ້າຢູ່ບ້ານ ບໍ່ໄດ້ເຫັນບໍ່ ຍ່າງນຳບ້ານດວນດຽນ ບໍ່ໄດ້ເຫັນບໍ່ ບໍ່ໄດ້ໂທຖາມບໍ່? ບໍ່ ບໍ່ໄດ້ໂທຖາມ ບໍ່ມີເບີໃຜເລີຍ. ເອົາເບີອັນ ເບີຫຍັງ ໂຊໂລເດ້. ບໍ່ມີເຂົາ ຈັກບໍ່ມີໂທຢູ່ຕອນ ບໍ່ມີ ຢູ່ບ້ານນ້ອງເບັນທາງນີ້. ໂອ້ ໂທຖາມເລີຍ. ໂດຍ. ແຕ່ວານນີ້ບໍ່ມາ ປານນັ້ນ ປານນັ້ນເຈົ້າບອກວ່າໃຫ້ຊຸມຂ້ອຍຖ້າວານນີ້ເນາະ ບອກວ່າຖ້າເດີ ບາດຈັກໜ່ອຍມັນມາດອກວ່າ ມັນຊິມາບໍ່ແບບ ຂ້ອຍເວົ້າແລ້ວ ຜີຫາລົງນີ້ ຜົວຂ້ອຍເວົ້າແບບນັ້ນ. ໂອ້ ໄປຖິ້ມຜີ ໄປປົງຜີ ໄປປົງຜີ ໄປວ່າຈັ່ງຊີ້ເລີຍ ໄປປົງຜີແລ້ວບໍ່ມາເລີຍ ບໍ່ມາເລີຍ. ເຈົ້າບໍ່ໄປເລີຍກໍບໍ່ຈັກແລ້ວ ຕິດຜູ້ສາວສ່ຳນ້ອຍແລ້ວບໍ່ຈັກ. ເອີຍ ຕິດໆ ເອີຍ ບໍ່ໄດ້ມີບໍ່ຜູ້ສາວເກົ່າລາວບ້ານ? ມີຄືກັນ. ມີບໍ່? ເອົ້າ ຍັງຄັກປານເດ້. ມີຄືກັນ ເນາະເຮີ້ຍ. ເຈົ້າຊິເຮັດແນວໃດບາດນີ້? ຈັກເລີຍ. ຍັງບໍ່ຈັກຄວາມເຮັດ ບາດ ດຽວນີ້ຊິມາແລ້ວບໍ່? ຂ້ອຍຖ້າເບິ່ງ. ບໍ່ ເຈົ້າບໍ່ຕົວະໃຫ້ຂ້ອຍຖ້າກໍໄດ້ ຢ້ານມື້ອື່ນພຸ້ນ. ຂ້ອຍຊິຖ້າເບິ່ງກ່ອນ. ເອີ ຖ້າຜູ້ດຽວເຈົ້າແດ່ ກັບບຸນເພັງມີແຫຼະ. ມື້ວານນີ້ຕົວະໃຫ້ຈຸຂ້ອຍຖ້າພໍແຮງແດ່ ຈຸຂ້ອຍບໍ່ຖ້າບາດ ຮູ້ແຫຼະ. ໂອ້ ແຕ່ວ່າອັນນີ້ຄືລາວເມືອບ້ານ. ໂດຍ. ເມືອບ້ານແລ້ວຍັງ ລາວຍັງບໍ່ມາເນາະ. ຕີນຖືກນ້ອງໄປນະແມ່ ໄປເອົາອັນຢາງກະຕິວມາຫັກຄົມຫັ້ນ. ໄປ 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 ຄຳຈະກິນນ້ຳໝາກພ້າວນະ ໄວ ໄວ ໄດ້ກິນບໍ່ນ້ຳໝາກພ້າວນະ ຮະ? ໄອ ຍັງໄອຢູ່. ຍັງກິນບໍ່ໄດ້. ໂດຍ. ບໍ່ສະບາຍບໍ່? ສະບາຍ ໄຫ້ເມື່ອຄືນມີເອົາ ທັງຄືນ ແຕ່ຄືນນີ້ ບໍ່ ເມົາບໍ່ເນາະ? ບໍ່ ຢ້ານລາວເມົາເລີຍເນາະ. ລູກໄຫ້ວອນໆ. ເອີ ຢ້ານລາວເມົາແລ້ວ ລາວຈະຍັງບໍ່ທັນມາ. ເມົາ ເພາະວ່າມື້ນັ້ນລາວມາພໍ້ຂ້ອຍກັບບ່າວຈ່ອຍຢູ່ນີ້ ລາວບໍ່ຂຶ້ນມາເລີຍ ຈັບລົດຖີບເມືອ ບາດແລ້ວເມືອຢູ່ເຮືອນອ້າຍຜົວມັນ. ອໍ ນອນສອງສາມຄົນບໍ່ຢ້ານບໍ່ຊະ? ເບິ່ງແດ່ ເບິ່ງແດ່ ຜົວນ້ອງຄື ເຮົາບໍ່ໄດ້ ບໍ່ຢ້ານບໍ່ນ້ອງຫຼອຍ ລາວຖາມ. ຢ້ານຄືກັນ ຢ້ານຄືກັນຕິ. ເຈົ້າເຮັດແນວໃດເຈົ້າຢ້ານ? ເພາະວ່າເຮືອນກໍຍັງບໍ່ແລ້ວເນາະ ຖ້າອັດປະຕູປະຕ່າງມັນຍັງແລ້ວ ຂັງອ້ອມເບິດແລ້ວ ຄາຢູ່. ຂະໜາດລາວຢ້ານລາວຍັງປິດປະຕູນີ້ໄວ້. ປິດປະຕູໄດ້ເນາະ. ຄືນນີ້ບໍ່ວຽງ ຮະ? ຂ້ອຍບໍ່ໄດ້ນອນແຕ່ຄືນ. ເຈົ້ານະ? ໂດຍ. ຫາກໍນອນກິນນີ້ບໍ່? ຂ້ອຍນອນມື້ເຊົ້ານີ້. ໄດ້ຈູຟືນຈູໄຟໄວ້ຢູ່ບໍ່ແຖວຕາລາງກະ? ບໍ່. ໂອ້ ຂ້ອຍຢ້ານແຕ່ຄືນ. ຢ້ານເນາະ ເອີ. ບຸນເພັງເດ້ ນອນຢູ່ບໍ່ເຈົ້າ? ບຸນເພັງກໍໄຫ້ ໄຫ້ ມາເຫັນຜີບ້າອອກພຸ້ນ. ບໍ່ເຫັນຜີບ້າ. ມັນໄປແລ້ວໄປເລີຍ. ໄປແລ້ວໄປເລີຍ. ໄປແລ້ວໄປເລີຍ. ຄືບໍ່ເຫັນມາ. ຜີບ້າ ຜີບ້າມາໃສ? ປົງຜີເລີຍຊິມາບໍ່ມາ. ປົງຜີວ່າຊິມາກໍສະມ້ອຍຈ້ອຍ. ບໍ່ໄດ້ເວົ້າແຕ່ມື້ວານນີ້ເນາະ. ໂອ້ ໂອ້ ເຮືອນເພິ່ນນີ້ຄັກເນາະ ເຮືອນນີ້ເນາະ. ໂອ້ ຝົນບໍ່ໄດ້ຕົກບໍ່ມື້ນີ້ນະ? ມື້ນີ້ບໍ່ໄດ້ຕົກ. ອໍ ສະແດງວ່ານ້ຳໄຫຼນຳທາງນີ້ ຝົນຕົກແຕ່ມື້ວານນີ້. ແຮງບໍ່? ຈັກແຮງບໍ່ແຮງເນາະ ຢູ່ບ້ານເຈົ້າຂອງເນາະ. ເອົ້າ ເພາະວ່າບໍ່ເຫັນເຮືອນເຈົ້າປຽກເດ້ມາມື້ນີ້. ວານນີ້ຄື ຮະ? ຢູ່ບ້ານເຈົ້າ ແຮງຢູ່. ຢູ່ບ້ານຂ້ອຍແຮງເນາະ ແຮງ. ເພາະວ່າມາວານນີ້ເຫັນເຮືອນລາວປຽກເດ້ເນາະ ທົ່ວເບິດແຖວນີ້ ມາມື້ນີ້ກໍເຮືອນແຫ້ງນະ ເລີຍຖາມ. ຕົກອີກແລ້ວບໍ່ເນາະ? ສະມ້ອຍຈ້ອຍແກັດ ພີ່ນ້ອງເອີຍເນາະ ອ້າຍບຸນເກິ່ງເຮັດອີກແລ້ວ ພີ່ນ້ອງເອີຍ ເຮັດອີກແລ້ວ ບັກຄັກເລີຍແບບນີ້ ງຽບເຫງົານາງດອຍ ບໍ່ຈັກແນວຊິເວົ້າ. ຄ່ຳມານີ້ກ້າຮ້າຍຜົວຢູ່ບໍ່? ກ້າແລ້ວ. ເຈົ້າຊິຮ້າຍແບບໃດ? ເອົາ ເຈົ້າຊິຮ້າຍແບບໃດ? ເອົາ ລອງເວົ້າເບິ່ງຢູ່ ລອງເວົ້າໃຫ້ FC ຟັງເບິ່ງຢູ່ຈັກບາດນະ. ວິທີຮ້າຍຂອງນາງດອຍ. ຂ້ອຍຮ້າຍບໍ່ເປັນ. ນັ້ນແຫຼະ ເພິ່ນເວົ້າວ່າບໍ່ກ້າຮ້າຍ. ກໍດຽວວ່າຊິ ບໍ່ກ້າແລ້ວ ມັນເມົາເລີຍຊິຮ້າຍໄດ້. ຮ້າຍບໍ່ໄດ້ບໍ່ ຄັນເມົານີ້? ຕີ ໂອ້ ຊ່າງວ່າແທ້ນາງດອຍ. ກັບລູກເນາະ ຢູ່ກັບວັນເພັງບຸນມີ. ບໍ່ຍອມໄປນຳໂລດແຫຼະ ພີ່ນ້ອງ ຊິໄປນຳແນວໃດເນາະ. ຢ້ານຕົກນ້ຳຫ້ວຍຄືຂ້ອຍເວົ້າແຫຼະ ເມົາເຫຼົ້າເນາະ. ແນ່ດີເນາະ. ເມົາເຫຼົ້າແລ້ວຍ່າງທັນໄດ້ພູ ດຽວນີ້ມັນຍັງຫາກະວານນີ້. ມັນບໍ່ຕົກດອກ ຄືກັນເນາະ. ມັນນອນແຖວປ່າຢູ່ຫັ້ນແຫຼະ. ນອນແຖວປ່າພຸ້ນ. ຕອນຂ້ອຍໄປນຳ ເຄີຍບໍ່? ມັນເຄີຍໄປນອນຢູ່ປ່າຢູ່ດົງຫັ້ນແຫຼະ. ບາງເທື່ອນີ້ ບາງທີນີ້ອາດຈະ ບາງທີເມົານີ້ອາດຈະມາ ອາດຈະນອນຢູ່ເຮືອນຫຼັງນັ້ນ ແບບບໍ່ມາໃກ້ລູກກໍມີ. ແບບນັ້ນໃນຄົນຫັ້ນນະ ເນາະ. ຂ້ອຍເຄີຍເຫັນແຕ່ຂ້ອຍຢູ່ ເຈົ້າເຄີຍເຫັນຢູ່ເນາະ. ແຕ່ຂ້ອຍເອົາມາໃໝ່ ປະຢູ່ຫັ້ນ ເມຍນອນຜູ້ດຽວ ຜົວນອນຢູ່ພຸ້ນ. ແບບນັ້ນເປັນ ບໍ່? ບໍ່ໄດ້ເປັນຫ່ວງເມຍອີກ. ເອີຍ ບຸນມີເອີຍ ພໍ່ເຈົ້າເປັນໄປແບບນີ້. ເຮົາກໍບໍ່ຈັກໃນຮີດໃນຄອງຂອງເພິ່ນພີ່ນ້ອງ ເພາະວ່າແຕ່ລະບ້ານນີ້ ຟັງເວົ້ານີ້ ຖ້າເປັນງານເຮືອນດີ ຜີຕາຍນີ້ ສົມມຸດວ່າບໍ່ໄປນີ້ ຄຳເປັນແກ້ວເປັນເຂີຍນີ້ ເສຍຮອດຄວາຍພຸ້ນເດ້ ເພິ່ນເວົ້ານະ. ເຮົາກໍບໍ່ຈັກ ອັນນີ້ກໍເຮົາບໍ່ຮູ້ວ່າເປັນແກ້ວ ຫຼືວ່າເປັນເຂີຍ. ແມ່ນອີ່ຫຼີບໍ່ນາງລອຍ? ບໍ່ຈັກເລີຍ ຂ້ອຍບໍ່ຈັກຄືກັນ. ເອົາ ວ່າຮີດເອົາເທິງມັນຢາກແບບນີ້ແຫຼະບໍ່ລາວ ແຖວບ້ານໂພນສະຫວ່າງ ຂ້ອຍໄດ້ຍິນເຂົາເວົ້ານັ້ນ ຄຳວ່າບໍ່ໄປນີ້ ຄຳເຂີຍບໍ່ໄປນີ້ ເສຍຄວາຍວ່າ. ຕ້ອງໄປງານນັ້ນ ຂະໜາດໄປງານນັ້ນ ຕິບເຂົ້າ ຫຼືວ່າພາເຂົ້າຫ້າງນັ້ນ ເພິ່ນແຕ່ງໄວ້ນະ 3 ມື້ພຸ້ນ ຈັ່ງໄດ້ ຫຼັງຈາກໄປຖິ້ມຜີແລ້ວກະ ໂອ້ ຕ້ອງໄປເຜົາເດ້. ໄປຄົບໄປງານ ໄປຄົບໄປງານມາເຮືອນ ອັນເຮົາໄປຖິ້ມແລ້ວນີ້ ຜີນີ້ຕ້ອງໄປງານໂຕນັ້ນອີກ 3 ມື້. ງານເຮືອນດີ. ເພາະວ່າຮີດເຂົາມັນຊິເປັນແບບນັ້ນ ບ້ານເຮົານີ້ ຫ້ວຍ ຂອນດົງວິດເຮືອນນະ ກໍແມ່ນໄປໃຜໄປມັນແດ່ເນາະ. ນີ້ມັນ ເຮົາກະລໍຟັງຄຳຕອບຈາກຜົວລາວ ລາວຊິເວົ້າແນວໃດມື້ໜ້າພີ່ນ້ອງເອີຍ. ມື້ນີ້ນີ້ຄືຊິບໍ່ພໍ້ດອກມື້. ແມ່ນບໍ່ນ້ອງລອຍ? ມາລະວ່າ ປົງຜີ ມາລະວ່າ ບອກແບບບໍ່ມີຄວາມໝັ້ນໃຈແບບ ບໍ່ໄດ້ໝັ້ນໃຈຈັກດີວ່ານີ້. ບໍ່ໄດ້ໝັ້ນໃຈຈັກດີ. ບໍ່ໝັ້ນໃຈເລີຍ ຈັກຊິວ່າແນວໃດ. ບໍ່ໂທມາບອກອີກເນາະ ໂທລະສັບກໍມີນີ້. ມີແລ້ວໂທລະສັບ. ບໍ່ຈັກເບີອັນບ່າວຊະໂລນະ ນາງລອຍ. ຢູ່ໃສ? ໃຊ້ເບີດແບັດບໍ່? ຂ້ອຍປິດເຄື່ອງ. ພໍແລ້ວ ຈັ່ງອັນບໍ່ໂທມາໄດ້ ບໍ່ມີ. ເມື່ອວານນີ້ກໍອ້າຍໂທມາຫາລາວວ່າ ເອື້ອຍໂທມາ. ເອື້ອຍຢູ່ບ້ານໜອງເບັນພຸ້ນ. ຢູ່ບ້ານໜອງເບັນບໍ່? ເອື້ອຍຢູ່ບ້ານໜອງເບັນ. ເບີທາງອັນບ່າວຊະໂລໃນທ້າຍມັນ 31 ເນາະ. ຈັກແນວ 31 ເນາະ. ບໍ່ ໂທບໍ່ວຽງ. ຮະ? ເອີ ຂ້ອຍຊິລອງໂທເບິ່ງນີ້ ຂ້ອຍເປີດ ຂ້ອຍຊິໂທເບິ່ງ. ປານນັ້ນຕາຍກໍຕາຍໂລດນະ. ເບິ່ງ ຂ້ອຍຊິໂທເບິ່ງ. ຄຳວ່າເງິນເຈົ້າມີນຳໂທລະສັບ ມີບໍ່ເງິນ? ບໍ່ມີນະ. ເງິນບໍ່ມີກໍໂທບໍ່ໄດ້ແລ້ວເນາະ. ເງິນບໍ່ມີ. ນາງລອຍຊິເຮັດແນວໃດເດ້ບາດນີ້? ໂທຕາມຜົວ. ມັນຊິເອົາໂທລະສັບຂ້ອຍໂທ ຂ້ອຍເຄີຍໂທຫາລາວຢູ່ແຕ່ກີ້. ນ້ອງເພັງ ຄິດຮອດຢູ່ບໍ່ພໍ່ນະ? ໂດຍ. ເອີ ພີ່ນ້ອງເອີຍເນາະ. ເອົານອນນີ້ນະ ເອັນກຸຍ ກຸຍ ເຮັດໄປຫຍັງອັນນັ້ນ? ນ້ອງເພັງ ຕຸກກະຕາເຈົ້ານະ ໄປເອົາມາເດີ ຢ່າໄປຕາກແດດຕາກຝົນໃນຫັ້ນເດີ. ເພິ່ນບໍ່ຊື້ໃຫ້ເດີ. ເພິ່ນຊິບໍ່ຊື້ໃຫ້ເດ້. ເປັນແມ່ນລະ. ນີ້ແທ້ນະ. ຈະໄວ້ໃນໃສຕຸກກະຕາ? ເພິ່ນແມ່ໄປເອົາ ຢູ່ຕຽງພຸ້ນ ຄົນແຕ່ເມື່ອວານ ເດີ ຢ່າໄປຕາກແດດຕາກຝົນໄວ້ເດີ. ນາງລອຍປ່ວຍແລ້ວບັດນີ້ ຄັກໆ ຄັກໆ ຄົນບໍ່ໄດ້ນອນ. ໂອເຄບໍ່ດຽວນີ້? ໂອເຄ. ໂອເຄເນາະ. ຂ້ອຍບໍ່ໄດ້ນອນ. ບໍ່ຕິດ ເບີອ້າຍເຈົ້າກໍບໍ່ຕິດ. ສ່ວນຫຼາຍເຂົາຊິ ມັນບໍ່ມີສັນຍານນັ້ນແຫຼະ ກໍມັນຊິບໍ່ຕິດນີ້ເນາະ ໂທລະສັບເຮົາກໍ. ແລ້ວຝົນຕົກເຂົາປິດເຄື່ອງວ່າຈັ່ງໃດ ເນາະ. ໃສບໍ່ມີສັນຍານ ຫາສັນຍານດີ. ຂອງເຮົານີ້ແຫຼະ. ມີຢູ່ສັນຍານໂທເນາະ. ຂໍອະໄພ ປິດເຄື່ອງ. ແມ່ນເດ້ ເບີທີ່ທ່ານໂທຫາໄດ້ປິດເຄື່ອງ. ຄອຍຜົວກັບມານ້ອງລອຍຕອນນີ້. ຈັກຊິວ່າແນວໃດຕໍ່ເນາະ. ການລໍຄອຍເກີດຂຶ້ນ. ໂດຍ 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 ແບບນີ້ ບັດນີ້ທາງຊ່າງເພິ່ນກໍບໍ່ໄດ້ເຮັດບໍ່? ບໍ່. ຕ້ອງຖ້າໃຫ້ມັນເກິ່ງມາອີກ. ແມ່ນ ມັນກະເທີນ ມັນກະເທີນແຫຼະ ທ່ານເຮັດ ໄປໃສນັ້ນນະ? ເຄື່ອງເຮືອນເຮົາບໍ່ມີ. ໄປໃສບັດ? ເອົ້າ ຊິໄຫ້ແລ້ວ. ຄິດຮອດຜົວ ອຸ້ມລູກ ບັດຊິໄຫ້ ອຸ້ມລູກຄອຍທາງບັດ ບັດຊິໄຫ້ນະບັດ. ຊິໄຫ້ແລ້ວເວົ້າຫຼາຍ. ນ້ອງລອຍ ໄປໃສ? ແລ້ວ ປານນັ້ນເວົ້າວ່າ ຄຳວ່າອັນນັ້ນຊິປະຕິ ປະບໍ່ໄດ້ດອກ. ຈະໄປໃສກິນນີ້ນະ? ໄປສ່ອງເບິ່ງ ສ່ອງເບິ່ງ. ໂອ້ຍ ໂອ້ຍເນາະ ໄປຄອຍເບິ່ງ. ເຈົ້າສ່ອງເບິ່ງຫຍັງນະ? ຄືໄຫ້ຈັກເທື່ອ. ຢາກໄຫ້ນະ ຄິດຮອດຜົວແຮງນະ ຄິດຮອດແຮງບໍ່? ຄິດຮອດແລ້ວ. ບາດນີ້ ໃຊ່ວ່າບໍ່ຄິດຮອດ ວ່າຢາກໄດ້ຜົວໃໝ່ນີ້ວ່າ. ໂອ້ຍ ປິ່ນມາຢູ່. ຈະເວົ້າແນວໃດນີ້? ບໍ່ ລາວນະ ກໍເຮົາຖາມໄປທາງໃດ ລາວຊິໄປນຳນະ. ເພາະວ່າທີ່ຈິງລາວອັນ ບໍ່ຈັກນຳລາວດອກ ແຕ່ວ່າເຮົາເວົ້າຫຍັງໄປນະ ລາວກໍຊິເວົ້າໄປນຳເລີຍ ນາງລອຍ. ຄັນລາວວ່າຊັງຜົວກໍຊັງໄປນຳນະ. ແມ່ນໆ. ແມ່ນບໍ່ນ້ອງລອຍ? ວ່າຮັກກໍຮັກໄປນຳ. ພີ່ນ້ອງເອີຍ ຕາຍ ຢ່າໄປຖືສານາງ. FC ບາງຄົນກໍຢ່າໄປຖືສາເດ້. ແມ່ນໆ. ແມ່ນແລ້ວ. ບາງຄົນນະ ຜູ້ເພິ່ນເບິ່ງແຕ່ຕົ້ນຈົນມາຮອດປັດຈຸບັນນີ້ ເພິ່ນກໍເຂົ້າໃຈແລ້ວລະ. ບາງຄົນເພິ່ນເຂົ້າມາໃໝ່ໆ ເພິ່ນກໍຊິຄອມເມັນແນວລົບໆຫຼາຍ ພີ່ນ້ອງເອີຍເນາະ. ເພາະໃນຊ່ອງ YouTube ຂອງເຮົານີ້ ຖ້າມີຄອມເມັນແບບລົບໆແດ່ກໍຄືເວົ້າຫັ້ນແຫຼະ ມັນຊິບໍ່ເຫັນ ພີ່ນ້ອງ ຢ້ານວ່າ FC ເຂົ້າໃຈຜິດວ່າບ່າວວຽງລົບຄອມເມັນອອກ ເພາະວ່າຕອນນີ້ທົ່ວມັນ